ໄໝ? ໂອ້ ຊິໄດ້ກິນອີກຈັກໂຕເດ້ບາດນີ້. ເອົາຫຸ່ນໄປຍົວະ ໃຫຍ່ເນາະໂຕນີ້ເນາະ. ປ້າ ສ່ຳແຂນເຈົ້າເລີຍນະ. ໃຫຍ່ຄັກ ສ່ຳອີເປືອງ. ຜົວກໍບໍ່ໃຫ້ກິນ. ສະບາຍດີພໍ່ແມ່ພີ່ນ້ອງ ພົບພໍ້ກັບສາວດາຄືເກົ່າ ມື້ນີ້ນະ ທີ່ຊ່ອງພູລະດາສາວລາວ. ເລາະປ່າໜໍ່ໄມ້ອີກກ່ອນກັບນ້ອງໄຜ່ມື້ນີ້ທຸກຄົນເອີຍ. ເພິ່ນວ່າຊິເມືອບ້ານ ເພິ່ນເມືອບໍ່ໄດ້ ເພາະມັນຕົກແຮງ ເພິ່ນກໍເລີຍໄດ້ຢູ່. ຢາກແກງໜໍ່ໄມ້ມື້ນີ້ ຂ້ອຍບໍ່ໄດ້ຢາກປານໃດ. ມື້ນີ້ເຈົ້າຢາກເນາະ ສະຕ້ອຍຢາກ ເພິ່ນຊວນໄປ. ຊິໄດ້ຢູ່ບໍ່ລະໜໍ່ໄມ້? ຂອງຕາຍແລ້ວ. ເອົາອີກແລ້ວ ຂອງຕາຍແລ້ວອີກແລ້ວ. ນີ້ ນາກໍບໍ່ທັນແລ້ວ ຍັງອີກຈັກໜ້ອຍ. ຄັນລົ້ມຄັນຈ່ອງຍັງຄັກໄດ໋ ເພິ່ນຢ້ານປຽກ ເພິ່ນຢ້ານໜາວ. ຊິໄປເອົາໜໍ່ໄມ້ມາແກງອີກແລ້ວ. ກິນຫຍັງກໍບໍ່ແລ້ວ ແກງໜໍ່ໄມ້ເນາະ. ກິນຫຍັງກໍບໍ່ແລ້ວໜໍ່ໄມ້ອີກ ຄົນເອີຍ. ພາກັນຊິມາເອົາໜໍ່ໄມ້ໄປແກງອີກແລ້ວມື້ນີ້. ກິນແກງໜໍ່ໄມ້ນີ້ບໍ່ເປີດບໍ່ເບື່ອເນາະ. ກິນຊີ້ນໝູປາເບື່ອໄດ໋ ເຈັບແຂ້ວ. ນ້ອງໄຜ່ກໍຈົ່ມວ່າເຈັບແຂ້ວຊີ້ນໝູ. ຊິມາເອົາໜໍ່ໄມ້ອີກມື້ນີ້. ອີ ໜໍ່ໄມ້ ນ້ອງໄຜ່ໄປກາຍໜໍ່ໄມ້ແລ້ວ. ໜໍ່ບັກແດງໆໜຶ່ງນີ້ ນີ້ເດ້ໜໍ່ໜຶ່ງ ໜໍ່ນ້ອຍ ໜໍ່ໃຫຍ່ ໜໍ່ນ້ອຍ. ໂອ້ ໜໍ່ບັກໃຫຍ່ເນາະ. ມາແກງກິນແຊບໆອີກມື້ນີ້. ໝູແດງ ໝູແດງ. ຢາກແກງໜໍ່ໄມ້ ໝູປ່າກໍບໍ່ຢາກ. ຖອດຂຶ້ນເລີຍບໍ່ໄດ້ບໍ່? ປາດ ໃຫຍ່ເນາະໂຕນີ້ເນາະ. ປ້າ ສ່ຳແຂນເຈົ້າເລີຍນະ ໃຫຍ່ຄັກ. ແໜງມັນກໍແກງແຊບນະ ແໜງມັນ ຫ່ຽວໆ. ນີ້ ມັກງ່າຍໆໜຶ່ງ ສັດລົງມາເລີຍ. ງ່າຍກວ່າຄິດໄວ້ອີກ. ຮະ ມາດຳນາຊ່ອຍມື້ນີ້ ຊິແກງໜໍ່ໄມ້ໃຫ້ອາກິນເດີມື້ນີ້. ໂອ້ ຕົວຂອງຫອມໄດ໋ ໜໍ່ໄມ້ຂຶ້ນຫ່ຽວເນາະ. ເອົາໄປແກງເນາະອາເນາະ. ແມ່ປຸງເຂົ້າສັບເອງ ເບິ່ງແຕ່ທ່າສັບໜໍ່ໄມ້ແລ້ວ ເປັນຕາຊິໄດ້ກິນຢູ່ບໍ່ເດ້. ແມ່ນເທາະ ໄດ້ແຕ່ປາຍ. ໂອ້ ຈັກເພິ່ນຊິສັບມັນຫຍັງນີ້. ອັນບັກໃຫຍ່ກວ່າຫັ້ນບໍ່ສັບ ສັບ ນີ້ໜໍ່ໄມ້ປ່າຂ້ອຍ. ແມ່ປຸງພໍໜໍ່ໄມ້ໃຫຍ່ເລີຍ ທາງກໍແລ້ວພຸ້ນ. ໃຊ່ ນ້ອງໄຜ່ບໍ່ໄດ້ມານຳປ້າຊ້ຳ ຕາຫຳທາງບໍ່ເຫັນ ບໍ່ເຫັນ. ໂອ້ ເຫັນແລ້ວ ເຫັນແລ້ວ. ໂອ້ ເຫັນແຕ່ປາຍມັນ. ໂອ້ຍ ມັນບໍ່ເຫັນເລີຍ ອີ່ຫຼີນີ້ແຫຼະ. ເພິ່ນເຫັນ ອູ້ ຄັນໜໍ່ໃຫຍ່ກໍໃຫຍ່ໆ ຄັນໜໍ່ນ້ອຍກໍນ້ອຍໆ ສັບໆ ຢ່າໃຫ້ມັນຄາກາງກໍ ໃຫ້ໝູນເດ້. ໃຄແຕ່ວ່າມາກັບແມ່ໃຫຍ່ປຸງ. ວ້າວ ກໍເປັນເກາະ. ແມ່ໃຫຍ່ປຸງ ເປົາ ຈົນໜັກ ໃຫຍ່ອີ່ຫຼີ. ປຸ້ຍ ແຮງໃຫຍ່ກວ່ານ້ອງກີ້ເນາະ. ເອົາ ໄດ້ອີກແລ້ວ ໜໍ່ນີ້. ເອົາ ໃສ່ກະຕ່າເຮົາ ເອົາ ຄ່ອນໆ. ຕີ ສັບຈັ່ງໃດແນວນີ້ ສັບແກ່ໆ ເພື່ອໄປຄ່ອນ. ແກງໄດ້ເດ້ນີ້ນະ ໄດ້. ປ້າສາວຕ້ອຍຄ່ອນໜໍ່ໄມ້ບໍ່ເປັນ ພີ່ນ້ອງເອີຍ. ສັບແກ່ໆໄວ້ທາງເທິງຫັ້ນ. ນີ້ບໍ່? ເອີ ສັບອີກ ເອີ ພໍແລ້ວ. ສາວຕ້ອຍເຫັນແລ້ວໜໍ່ໄມ້ ສາວຕ້ອຍຊິໝຸ່ນເຂົ້າໄປເອົາ ທາງຊິໄປ ອູ້ ຍາກກວ່າຫາໝູປ່າອີກນະ ຫົນທາງຊິເຂົ້າໄປເອົານີ້ກໍໄດ້. ປ້າສາວຕ້ອຍກໍວ່າເຫັນໜໍ່ໄມ້ໃຫຍ່. ໂອ້ຍ ຍຸງກໍຫຼາຍໆ ພີ່ນ້ອງເອີຍ. ສາວຕ້ອຍເຫັນສອງຫ່ຽວບັກໃຫຍ່ ຢູ່ນີ້ອັນໜຶ່ງ ແລ້ວກໍຢູ່ນີ້ນຳອັນໜຶ່ງ. ໃສ ໄດ້ຈັກຫ່ຽວ? ໄດ້ສອງ ສອງ. ໂອ້ ໃສ ໄດ້ໂຕນີ້ ໂອ້ ກັບໂຕນີ້ ໃຫຍ່ເວີຍ. ກັບໂຕບໍ່ ໃສວ່າໜໍ່ໃຫຍ່ໜໍ່ເຍີະ. ໂອ້ ຄັກເນາະ. ເບິ່ງ ຊິມາເບິ່ງໜໍ່ໄມ້ໃຫຍ່ອີກເນາະ. ຫາຫຍັງກະ ຫາກະມ່ວນໆ ໜໍ່ໄມ້. ຍັງ ມັນຊັດລົງລຸ່ມເອົາຍາກເດ້ເຮີ້ຍ. ຫາໜໍ່ໄມ້ມ່ວນອີ່ຫຼີພີ່ນ້ອງເອີຍ. ອູ້ຍ ນ້ຳຊິກໍຈ້ະ ສາວຕ້ອຍໝຸ່ນຢ່າງຄັກເລີຍ. ເຊັດ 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 ບາດ ຊິບໍ່ກິນຈັກເທື່ອແລ້ວນີ້ ເຈົ້າບໍ່ ເຊັດ ໂອ້ ກິນຄືເກົ່າ. ເຂົ້າປາມັນກໍຢາກລຽບຮ້ອຍບໍ່ໄດ້ ສູງມັນກໍ ໂອ້ ເອົາຫາຊິກ່ອນ. ເອົາ ອອກມື້ນີ້ເສື້ອແຂນສັ້ນ ໂສ້ງຂາສັ້ນ ເຂົ້າປ່າໜໍ່ໄມ້ ແບບວ່າ ແບບໄຮໂຊອີກ ຍັງອີກບໍ່? ເອົາອີກຊະ ຍັງໝານຄັກເດີ ສາວຕ້ອຍມານີ້. ເອົາອີກແລ້ວໜໍ່ໃຫຍ່ ຮະ ພໍດີ. ອ້າວ ຄັກອີ່ຫຼີເນາະ ເອົາງ່າຍຢູ່ໂຕນີ້. ລະວັງອີກ ຜູ້ ເອົ້າ ໂສ້ງຂາສັ້ນຍັງຄັກ ບູປ່າໜໍ່ໄມ້ ພີ່ນ້ອງເອີຍ ຕາຍບາດນີ້ ມາເລີຍ ເກັ່ງຢູ່ແລ້ວ ແຕ່ຜູ້ຍັງປີນເນາະ ກັບກໍໜໍ່ໄມ້ນີ້ ໂອ້ຍ ເບິ່ງຕິມັນສູງອີ່ຫຼີວະ ໂພດເນາະ ດຶງໜ້າດຶງຫຼັງ ເທິງຈ້ອງເທິງຮົ່ມເພິ່ນເອົາມາ ຄວາມເພິ່ນຢ້ານຝົນຕົກ ຜູ້ ໄດ້ແບກຈ້ອງບາດ ພໍແກງແລ້ວເຮົາ ຮຽບຮ້ອຍ ພໍແກງ ເມືອບາດນີ້ ແປັບດຽວ ບໍ່ຍາກ ໄປຫາເບິ່ງເຫັດເຜາະ ຂ້າມຕອນຂ້າມນ້ຳ ລະວັງຕົກຂາຊີ້ປາງງ່າງໄດ໋ ຜູ້ ນ້ຳຄວາມມັນຫຼາຍ ມື້ນັ້ນກໍມາ ມື້ນີ້ກໍມາອີກ. ຂ້ອຍເອົາແລ້ວໜໍ່ໄມ້ນີ້ນີ້ ເຮົາເອົາໜໍ່ໄມ້ແລ້ວ ເຮົາກໍຊິມາຂ້ຽນຄວາຍ ຄວາຍຕູ້ຂີ້ຕາ ສອງໂຕຢູ່ຫົວນານີ້ພີ່ນ້ອງ ນີ້ ໂຕໃຫຍ່ຢູ່ເທິງ ຄວາຍພໍ່ໃຫຍ່ມີສີ່ໂຕ ອີ່ໂຕນມັນ ມັນຢືນເຮັດຂ້າງຢ່າງຢູ່ ໂອ້ ໄປຍາກໄປລຳບາກ ເລັບກິນແຖວນີ້ແຫຼະ ຄັນບໍ່ເລັບກໍຫິວ ຈັກຊິໄປຜູກໃສ ເດີ່ນມັນບໍ່ກວ້າງນະພີ່ນ້ອງ ໃຫ້ມັນເລັບກິນ. ໂອ້ ຄວາຍຕູ້ ມັນກິນຢູ່ນີ້ພີ່ນ້ອງ ນີ້ ເອື້ອຍລາວມາຫຼົກກະ ຫຼາຍກະບໍ່ພໍດອກ. ຫຼົກກະຮັບຈ້າງປະອ້ອຍ ເຕະກະຍາກ ມັນກະໄດ້ຊະເນາະ. ຫັ້ນແຫຼະຈັ່ງວ່າ ມັນເປັນດິນດາກ ມັດກາລາວໃຫຍ່ເດ້ ພໍແລ້ວ 100 ເນາະ. ໂອ້ ມື້ນີ້ກໍບໍ່ໄດ້ນະຄູ ຮະ ໄດ້ບໍ່? ຮະ ໄດ້ມາແຕ່ເຊົ້າ ບໍ່ ນ້ຳຮອງເມືອງ ໂອ້ ເຂົ້າກຳລັງຂຽວຂຶ້ນນະ ທົ່ງນາ ເຂົ້ານາຫວ່ານຂອງພໍ່ພຸ້ນທຸກຄົນ ແມ່ນເບິດ ຮອດຮິມປ່າພຸ້ນ ງາມເຕີບ. ໄປແວ່ເບິ່ງເຫັດເຜາະໄດ້ຢູ່ບໍ່? ເຫັນບໍ່ຮອຍເຂົາເກັບ? ອີປ້ອຍຫາແລ້ວບໍ່? ເຫັນບໍ່? ອຸ້ຍ ປ້າ ພໍແລ້ວ. ພໍແລ້ວບໍ່? ປ້າ ດອກໃຫຍ່ບໍ່? ເດ້. ອູ້ ທຸກຄົນ ດອກບັກໃຫຍ່ໜຶ່ງ. ໄດ້ເດ້ເນາະ. ນີ້ວ່າ ຈັກ 10 ດອກ. ຫຼານມາເກັບກ່ອນເນາະ. ປ້າ ພຸ້ນເນາະ ມື້ໃດກໍມື້ລະກຳໄປແກງໃສ່ໜໍ່ໄມ້. ເຫຼືອຂີ້ເກົ່າ. ເຮີ ໝູ່ເອົາກ່ອນ ແລ້ວໄດ້ກຳໜຶ່ງ. ກຳໜຶ່ງ ເຫຼືອຂີ້ເກົ່າໝູ່. ເຫຼືອຂີ້ເກົ່າເຂົາ ເອົາແຫຼະ ພໍເປັນຢາ. ເປັນວິທີ. ໄປເຮົາ ຂຶ້ນເມືອຖຽງເຮົາບັດນີ້. ໜໍ່ໄມ້ກໍໄດ້ເຕັມຕາດອກພີ່ນ້ອງ ຜູ້ຫາບລະ. ເອົາຫຼາຍໂພດບໍ່ຫະ ຫາບໜໍ່ໄມ້ເມືອແກງບັດນີ້. ມັກແທ້ໆ ແກງໜໍ່ໄມ້ ກິນຫຍັງກໍບໍ່ແລ້ວ. ແກແມ່ນແກງຄູ່ມື້ກໍຄືຊິກິນຄູ່ມື້. ເອົາ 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 ຊິປີນທ້ອງລົງນີ້ລະເດ້ບາດນີ້. ໜັກໜໍ່ໄມ້ແຮງບໍ່? ລົມບໍ່? ໂອ້ ເມື່ອຍເດ້. ເບິ່ງຜັກກະແຍງ ນີ້ ຜັກກະແຍງ. ຄວາຍກິນເບິດ. ເງົາບັກໃຫຍ່ເລີຍເດ້ນີ້. ຂາດແຕ່ຜັກອີຫີນເນາະ ຜັກອີຫີນກິນກັບແກງໜໍ່ໄມ້ເນາະ. ເອົາຫຼາຍໆໂລດ ງາມ. ໄດ້ບັກຫຼາຍ ຊ່ຳຊິໃສ່ເນາະ. ໄປ ຂຶ້ນເມືອເຮົາ. ມາເອົາ ມາເອົານີ້ ເຫັດເຜາະດອກໃຫຍ່. ຊິຕາ ແມ່ຊິຕາເກັບມາ ນີ້ ລົດຊິຕອກດາກ. ປ້າບໍ່ຕ້ອງໄປຫຼອກກັນຍາມໃດ ເຮົາໄປເຮົາຊິບໍ່ໄດ້. ໄປໄວ້ ບໍ່ໄດ້ຊິຄືນນີ້ມັນຊິໂພກ. ໄປ ຊ່ຳອີເປືອງ. ໂອ້ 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 ຊິຂຶ້ນເມືອຖຽງແລ້ວບັດນີ້ພີ່ນ້ອງເອີຍ. ມາຫາແກງໜໍ່ໄມ້ໜໍ່ໝີ່ ທ້ອງປັ້ນສອງເທື່ອເລີຍ ຍ່າງມື້ນີ້ເກືອບບໍ່ລອດ ທ້ອງປັ້ນ. ເຮີ້ຍ ນີ້ເນາະ. ບໍ່ໄດ້ແກ້ ເພິ່ນປ່ຽນຮຽບຮ້ອຍ. ໂອ້ ເປັນຕາແກ້ແທ້ ຜ້າມັນບໍ່ເຂົ້າ. ມີເຫັດເຜາະສອງກຳ ເອົາອອກອີກມັນແກ່ກໍໄດ້ ໃຜຊິໄປກິນ ເອົາໄວ້ໃຫ້ງົວຫຍ້ຳເພື່ອວ່າ ຫຍ້ຳຊະ ໃຈກິນເບິດພຸ້ນແຫຼະນະ ຂອງອະລ່ອຍ. ໃຄແນ່ແຕ່ວ່າໜໍ່ໄມ້ມີຢູ່ນາເຮົາເອງ ເອົາຄາວດຽວ. ຄົນມັກກິນແນວໃດກໍບໍ່ເບື່ອ. ກິນບໍ່ເບື່ອນະ ກິນໄດ້ຄູ່ມື້. ຢາກໄປຫາເຫັດກໍຍ່າງບໍ່ຮອດປ່າເຫັດດຽວ. ໂອ້ ໄປຫົວໜ້າຍັງປັ້ນທ້ອງ. ເປັນຕາອາຍຢູ່ບັດນີ້. ໂອ້ຍ ອັນນີ້ອ່ອນເດີ ໜໍ່ໄມ້ນ້ອຍໃຫຍ່. ເປື້ອນກັບເຫັດເຜາະ. ເຮົາກໍແຍກເອັດເອເລເລີຍ ແກງໜໍ່ໄມ້ຫອມໆອີກມື້ນີ້. ໂອ້ຍ ກິນຫຍັງກໍບໍ່ແລ້ວ ແກງໜໍ່ໄມ້ທຸກຄົນເອີຍ. ນີ້ ເຮົາກໍແຍກອ່ອນ. ໂອ້ ແລ່ນມາແຕ່ໃສ ຍັງມາໂຄກຢູ່ ນ້ຳມາໂຄກຮອດຫູພຸ້ນລະ. ເອົາໜໍ່ໄມ້ ເຕັມໝໍ້ອີກຄືເກົ່າ ຍາຍຕ້ອຍເຮັດມື້ນີ້. ເທິງເຫັດເຜາະມື້ນີ້. ເຮົາຈະມາຕົ້ມໃຫ້ມັນຈືດກ່ອນນະ. ມີແກງກະດູກນຳ. ໂອ້ ປາໂທ້ ຕົ້ມກະດູກໃສ່ກະດູກໝູ. ເບື່ອແລ້ວ ມີແຕ່ບັກພິກສຸກ ບໍ່ມີບັກພິກດິບພີ່ນ້ອງມື້ນີ້. ດິບເຮົາເບິດ ພິກດິບເບິດ. ນາງງາມຢູ່ມື້ນີ້. ເປືອກໜໍ່ໄມ້ນີ້ກໍມີປະໂຫຍດ ເອົາມາໃຫ້ງົວກິນ ຫຼັງຈາກທີ່ເຮົາປອກແລ້ວກໍໄດ້ກິນ. ອີ່ມໜຶ່ງນີ້ກໍໄດ້ ລູກກິນດີໆຕິລະ. ອີ່ມຫຍ້າແຮງລະບໍ່? ຮາກບັກກະຖິນກໍໂຕດສູງອີ່ຫຼີພີ່ນ້ອງເອີຍ. ຮະ ເອົາໄມ້ກໍ ກໍລົງໂລດ. ໄດ້ລົງມາເບິດໂຕນບາດນີ້ພີ່ນ້ອງເອີຍ. ອຶບ ແນ່ເອົາຂໍໂຄມກໍມັນ ມັນຫັກລົງເບິດງ່າວໄງ. ກິນກັບແກງໜໍ່ໄມ້ເນາະ ບັກກະຖິນ ມັນແກ່ເບິດແລ້ວ ເອົາໄປກິນໃນມັນ ຕຳບັກຫຸ່ງຂາດຢູ່ດອກແລ້ວເນາະພີ່ນ້ອງ. 37 ມື້ນີ້ສີມືເຈົ້າເນາະ ແກງເອງຫາເອງມື້ນີ້ ບໍ່ເປັນຕາຊິຂາຍຂາຍ. ໂອ້ ໂອ້ ພີ່ນ້ອງເອີຍ ເຕັມໝໍ້ບັກໃຫຍ່ໜຶ່ງ ເຕັມຖ້ວຍຄືເກົ່າ ຂອງແຊບ ກິນໄດ້ຄູ່ມື້ ມັກຄູ່ມື້ເນາະ. ມື້ນັ້ນກໍແກງ ມື້ນີ້ກໍແກງ ພີ່ນ້ອງເອີຍ. ມາເດີ ໃສ່ແລ້ວ ອ້າວ ກິນອີກແລ້ວພີ່ນ້ອງ. ກິນອີ່ຫຍັງບາດນີ້? ສົ້ມໝາກເຄາະ ສົ້ມໝາກເຄາະ ເອົາໝາກມ່ວງ. ໂອ້ ຂີ້ຊິບໍ່ໄຫຼບໍ່ບາດນີ້ ຫຼາຍຢູ່ດອກ. ສາວກຽງແຮ່ງກິນແຕ່ເຊົ້າພຸ້ນ. ໂອ້ ແຊບບາດ. ໄປຊື້ອີ່ຫຍັງມາອີກພຸ້ນນະ? ຊື້ຂອງມາໃຫ້ນ້ອງໄພ. ໂອ້ ລຸງບໍລິການດີ ຈະພໍນ້ອງໄພບໍ່ຢາກເມືອ. ບໍລິການທຸກລະດັບປະທັບໃຈ. ບອກພະລັນກິນນຳກັນ ຂອງໂຕເຮົາຍັງບໍ່ກິນ ບໍ່ໃຫ້ກິນນຳ ພວກກໍບໍ່ໃຫ້ກິນ. ນີ້ຂອງຫຼານ ເອົາ ແບ່ງກັນລູກໜຸ່ມ ແບ່ງກັນ. ບໍ່ ພະລັນມາຫຍາດກິນນຳກັນ. ກິນບັກເຄາະ ຜູ້ເພິ່ນໜ້າງໍເລີຍເດ້. ຈຳບັກໂຈ້ກໍອີແຫຼອີແຫຼ. ນີ້ ຄຸນໄປເອົານຳນ້ອງຄຸນ ເພິ່ນຢ້ານບໍ່ໄດ້ກິນເດ້. ເບິ່ງແມ່ໂບໄດ້ຫຍັງມາ ຫາກະມາແຕ່ປ່າແຕ່ດົງນີ້. ໂອ້ຍ ວ່າໄປຫາເຫັດ ປາໂທ້ ແມ່ໂບມາແຕ່ປ່າດຽວນີ້ທຸກຄົນ. ໄດ້ເຫັດ ໄດ້ຫວາຍ ໄດ້ໜໍ່ໄມ້ບໍ່ ຫຼືໄດ້ອີ່ຫຍັງ? ເອີຍ ເຫັດໄຂ່ບໍ່ຫັ້ນລະ? ງາມເນາະ ເອົາໄປຕຳເດີ. ເຫັດປົ່ງດອກໃຫຍ່ດີ ປາໂທ້ ເຫັດປົ່ງ ເຫັດປົ່ງ ເຫັດເຜິ້ງເຂົາ ເຫັດເຜິ້ງເຂົາພີ່ນ້ອງ ດອກໃຫຍ່ໆ ແມ່ໂບຫາມາ ປາໃຫຍ່ເນາະ ອາເນາະ. ໂອ້ ມັນຫັ້ນໄດ້ບໍ່ຫຼາຍເນາະ. ຍ່າວ່າຊິພັກຜູ້ລະວ່າ ເຂົ້າກິນນ້ຳແລ້ວກະບໍ່ໄດ້ມີວຽກ ບໍ່ໄດ້ໄປໃສ ມາຕັດຂົນໃຫ້ໝາ ເພາະວ່າຂົນລາວຫຼາຍ ແລ້ວກະເຫົາລາວຫຼາຍ ຂົນເອີຍ. ໃກ້ແລ້ວລະ ຍັງໜ້ອຍໜຶ່ງນີ້ນະທຸກຄົນ ເພາະວ່າມິ້ນເຫົາລາວຫຼາຍນີ້. ແບບວ່າສະດາກໍເອົາຊອກມາຂີດຢູ່ ແຕ່ວ່າມັນກໍຕາຍແຕ່ແມ່ມັນ ແຕ່ວ່າໄຂ່ມັນນີ້ຍັງນຳໜັງນີ້ ນີ້ໄຂ່ມັນ. ເລີຍວ່າຕັດສິນໃຈຕັດຂົນອອກເບິດເລີຍຊະ. ສະດາເຄີຍຕັດແລ້ວ ຕັດເປັນປີແລ້ວ ບໍ່ໄດ້ຕັດມັນເນາະ ນີ້. ຕັດມັນເປັນປີແລ້ວທຸກຄົນ ມາແລ້ວຂົນມັນກໍປົ່ງໃໝ່ຄືເກົ່າ. ຍັງ ໃກ້ຊິແລ້ວແລ້ວເນາະ ໝີເນາະ. ມັນມີຊິແລ້ວແລ້ວ. ຊິແລ້ວແລ້ວ. ມັນຍັງເຈັບຄໍໄດ໋. ມີໝີເຫົາຫຼາຍ ໝີເລີຍຕັດຫົວໂຫຼນ. ຕັດຫົວໂຫຼນກັບມາໝີ. ມີໝີເຫົາຫຼາຍ ຕັດຫົວໂຫຼນໃຫ້ເລີຍ ຊົງຈະກິນເຫັດເລີຍ. ເອົາ ກິນເຫັດບໍ່ ຈາກມາໝີໄປຫາເຫັດ. ອ່ະ ອວຍເບິ່ງ ນີ້ ງາມແລ້ວ ມີໝີເອີຍ ຈະໄດ້ຂົນກະໂປງແລ້ວໝີເນາະ. ງາມບໍ່ບັດນີ້? ຈະໄດ້ຂົນກະໂປງ. ເບິ່ງໄປເບິ່ງມາກໍງາມຢູ່ເດ້ ມີໝີເນາະ. ເສຍຕີ ແຕ່ມີໝີເນາະ. ງາມເລີຍ ມີໝີ ງາມເລີຍ ມີໝີ. ເອົາລະບາດນີ້ ພໍ່ ເບິ່ງ ປັດອອກຂີ້ຝົນນີ້ ເບິ່ງ ຫັ້ນນະ. ງາມບໍ່ພີ່ນ້ອງ? ຂົນເບິດແລ້ວ ເຫົາຫຼາຍ. ມີໝີເຫົາຫຼາຍ. ໄປແລ້ວ ເຮືອນແລ້ວບາດນີ້ ໄປແລ້ວພີ່ນ້ອງ. ອັນຕັດຜົມແລ້ວ ເຂົ້າກິນແຊບຢູ່ບໍ່ເຮີ້ຍ? ຍັງກິນແຊບຄືເກົ່າເນາະ. ຮະ ນົກຮະ ນົກ ບ່າວຮຽງເຮັດນົກ ເຮັດຫຸ່ນນົກພີ່ນ້ອງ. ໂອ້ ເຮັດອີ່ຫຍັງ ຊິໄປຕໍ່ເອົານົກກະຕຸງອີກ. ວ້າວ ຄືບໍ່ບາດນີ້? ວ່າແລ້ວ ກະຕຸງມາມື້ນັ້ນ ແລ້ວກໍຊິເອົາມາເຮັດຫຸ່ນ ຊິໄປຍົວະເອົາໝູ່ມັນອີກແລ້ວ. ຄືຢູ່ບໍ່ລະເຮີ? ໂອ້ຍເນາະ ຄືຢູ່ດອກ ບໍ່ທາບໍ່ສີ. ຫຸ່ນນົກພີ່ນ້ອງ ຊິໄປຍົວະເອົາໝູ່ມັນອີກ. ຄືແລ້ວຫັ້ນເດ້. ມີຢູ່ ເກັບໄວ້ຢູ່. ໂອ້ ຊິໄດ້ກິນອີກຈັກໂຕເດ້ບາດນີ້ ເອົາຫຸ່ນໄປຍົວະ.